ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ສະບາຍດີກັນຍາມສວຍຍາມບ່າຍເນາະທຸກຄົນເນາະ. ຕອນນີ້ກໍເປັນຍາມບ່າຍແລ້ວບໍ່ທຸກຄົນເນາະ. ໂອ້ 12 ໂມງ 49 ນາທີເນາະທຸກຄົນເນາະ. ຕອນນີ້ສະພາບອາກາດທາງບ້ານພີ່ໆ ເປັນຈັ່ງໃດເນາະທຸກຄົນ? ພີ່ໆ ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກໍສາມາດຄອມເມັນບອກສາວເກດແກ້ວໄດ້ເນາະທຸກຄົນ. ເປັນຈັ່ງໃດ ມື້ນີ້ກໍເປັນວັນທີ 1 ເດືອນ 6 ເນາະທຸກຄົນເນາະ. ເປັນຈັ່ງໃດເນາະທຸກຄົນ ພີ່ໆ FC ພາກັນໄປຫຼິ້ນໄປທ່ຽວຢູ່ໃສເດືອນໃໝ່ເນາະທຸກຄົນເນາະ. ສ່ວນສະພາບບັນຍາກາດທາງບ້ານສາວເກດແກ້ວມື້ນີ້ແມ່ນແດດອອກເນາະທຸກຄົນເນາະ. ແດດອອກ ລົມພັດ ທຸກຄົນ ຮ້ອນນິດໜຶ່ງ. ສ່ວນເລື່ອງລາວມື້ນີ້ເນາະທຸກຄົນ ສາວເກດແກ້ວກໍມີຄລິບທີ່ແບບມ່ວນຊື່ນໆເນາະທຸກຄົນ ທີ່ຝັ່ງໄທເພິ່ນນັ້ນແຫຼະທຸກຄົນ ເພິ່ນໄດ້ຈັດງານບຸນບັ້ງໄຟຂຶ້ນມາທຸກຄົນ. ແຕ່ວ່າສາວເກດແກ້ວບໍ່ຢາກເຫັນແບບນີ້ທຸກຄົນ. ທາງບ້ານສາວເກດແກ້ວກໍບໍ່ຄ່ອຍມີການຈັດງານກິດຈະກຳແບບນີ້ຂຶ້ນມາຈັກເທື່ອເນາະທຸກຄົນ. ແຕ່ວ່າຝັ່ງໄທນີ້ທຸກຄົນ ຄັນມີບຸນບັ້ງໄຟຂຶ້ນມາ ເຂົາຈະມີກິດຈະກຳການແຂ່ງຂັນ ການເຕັ້ນເອີຍ ການລຳເອີຍ ແລ້ວກໍການອີ່ຫຍັງທີ່ເຂົາເຈົ້າວ່າ ການສະແດງແຕ່ລະແນວແຕ່ລະຢ່າງຫັ້ນນະທຸກຄົນ. ຈັ່ງເຊັ່ນຄືຄລິບວິດີໂອນີ້ທຸກຄົນ ມີການແຕ່ງຕົວເປັນພະຍາບານ ການເຕັ້ນ ແລ້ວກະການຫຼິ້ນ ອະໄລທຳໄມ ຫຼາຍສິ່ງຫຼາຍຢ່າງນະທຸກຄົນ. ຊຶ່ງສາວເກດແກ້ວກໍມັກຄລິບວິດີໂອ ມັກເບິ່ງແບບນີ້ຫັ້ນນະທຸກຄົນ. ຢ່າງເຊັ່ນ ຄັນສາວເກດແກ້ວມີໂອກາດໄດ້ຍາມບຸນບັ້ງໄຟແບບນີ້ ມີໂອກາດໄດ້ໄປທ່ຽວບໍ່ ທາງຝັ່ງໄທນີ້ນະ ສາວເກດແກ້ວກໍຢາກໄປເບິ່ງງານບຸນແບບນີ້ທຸກຄົນ. ເພາະວ່າສາວເກດແກ້ວມັກເບິ່ງການສະແດງ ທີ່ວ່າເພິ່ນໄດ້ຈັດຂຶ້ນມາຫຼາຍສິ່ງຫຼາຍຢ່າງຢູ່ທີ່ຝັ່ງໄທຫັ້ນນະທຸກຄົນເນາະ. ເອົາລະເນາະທຸກຄົນ ດຽວສາວເກດແກ້ວຈະພາທຸກຄົນໄປເບິ່ງຄລິບວິດີໂອວ່າ ມັນແບບມີຄວາມຕະຫຼົກ ແລ້ວກໍໜ້າຮັກສ່ຳໃດນະທຸກຄົນເນາະ. ໄປ ມາທຸກຄົນ ເຮົາມາເລີ່ມກັນຄລິບແລກກັນເລີຍນະທຸກຄົນ. ນີ້ກໍເປັນ ໂອ້ໂຫ ຢ່າງເຊັ່ນພະຍາບານ ແລ້ວກໍມີນ້ຳຫ້ອຍນະທຸກຄົນ ຢ່າງເຊັ່ນເປັນຄົນໄຂ້ນະທຸກຄົນ ກຳລັງເຕີມນ້ຳວ່າຊັ້ນຊະ. ນີ້ທຸກຄົນ ຄລິບວິດີໂອນີ້ເນາະ ສາວເກດແກ້ວຍັງຢາກຫົວຢູ່ທຸກຄົນ. ສີສັນບຸນບັ້ງໄຟບ້ານໂພນ ຕອນຍັງນ້ອຍໆນະທຸກຄົນເນາະ ສາວເກດແກ້ວມັກຫຼິ້ນໄມ້ເດີຢ່າງດັງນະ ມ່ວນແຕ່ທຸກຄົນ. ຄລິບວິດີໂອນີ້ແມ່ນຂຶ້ນຟີດແຮງເລີຍທຸກຄົນເນາະ. ເພິ່ນຈະໄດ້ຂຽນວ່າ ລາງວັນໄມ່ເອົາກໍໄດ້ ຂໍແຄ່ສ້າງຕຳນານ ແລ້ວກໍສ້າງຄວາມມ່ວນຊື່ນສະໜຸກສະໜານໃຫ້ກັບທຸກຄົນ. ໂອ້ໂຫ ທຸກຄົນ ເບິ່ງສີໜ້າສີຕາເນາະທຸກຄົນ ທີ່ວ່າເພິ່ນເຕັ້ນຫັ້ນນະ ເພິ່ນແບບອາລົມພາໄປອະ. ເອົາທຸກຄົນ ເບິ່ງໜ້າເບິ່ງຕາ ເຮັດຄືໆນະ. ທຸກຄົນ ຄລິບວິດີໂອນີ້ເນາະ ບໍ່ມີໃຜທີ່ຈະບວກ ມີແຕ່ລອງເທົ້າຫຼຸດ. ເອົາມາໃຫ້ໜ່ອຍ. ໂອ້ ຄືແລ້ວຫົວໜ້າ ຄືແລ້ວ. ຮຶບ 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 ຊຶບ. ຄືແລ້ວ ຄືແລ້ວ. ເປັນຈັ່ງໃດກັນແດ່ພີ່ໆ FC ຫຼັງຈາກວ່າໄດ້ເບິ່ງຄລິບວິດີໂອນີ້ເນາະທຸກຄົນ ແຕ່ຕົ້ນຈົນຈົບເນາະທຸກຄົນ ພີ່ໆ FC ມີຄວາມຄິດເຫັນຈັ່ງໃດກັບຄລິບວິດີໂອນີ້ ກໍສາມາດຄອມເມັນບອກສາວເກດແກ້ວໄດ້ທຸກຄົນ. ງານນີ້ແບບ ຄືບຸນບັ້ງໄຟແຕ່ລະຈັງຫວັດເນາະທຸກຄົນເນາະ ສາວເກດແກ້ວກະຢາກໄປເບິ່ງ ຄືເຊັ່ນທາງມຸກດາຫານເນາະທຸກຄົນເນາະ ຢາກໄປເບິ່ງວ່າເພິ່ນໄດ້ຈັດງານທີ່ປະເທດໄທ ຝັ່ງໄທເນາະທຸກຄົນ ຈະຍິ່ງໃຫຍ່ອະລັງການສ່ຳໃດເນາະທຸກຄົນ ຫຼືວ່າຍິ່ງໃຫຍ່ກວ່າຄລິບວິດີໂອອີກທີ່ເຮົາເຫັນອີກບໍ່ທຸກຄົນ. ການສະແດງເອີຍ ການຈັດງານ ການເຕັ້ນແຂ່ງຂັນກັນເອີຍທຸກຄົນ ແຕ່ລະ ມີການຮ່ວມໃນການເຮັດກິດຈະກຳແຕ່ລະສິ່ງແຕ່ຢ່າງທຸກຄົນເນາະ. ສາວເກດແກ້ວມັກແບບໄປເບິ່ງງານແບບນີ້ນະທຸກຄົນ ຢາກເຫັນເນາະທຸກຄົນ ໂດຍສະເພາະກໍແມ່ນເພິ່ນເອົາວົງດົນຕີບໍ ຫຼືວ່າໝໍລຳຊິງບໍຊີ້ນະ ມາລົງຈັ່ງຊີ້ນະ. ສາວເກດແກ້ວກໍມັກເບິ່ງແບບນີ້ທຸກຄົນ ແຕ່ວ່າສະເພາະທາງບ້ານສາວເກດແກ້ວນີ້ກໍບໍ່ຄ່ອຍເຫັນແບບນີ້ຈັດຢູ່ທຸກຄົນ ແຕ່ກະ ບໍ່ມີງານກິດຈະກຳ ການສະດອກການສະແດງແບບນີ້ເກີດຂຶ້ນຫັ້ນນະທຸກຄົນ. ກໍມີແຕ່ຈູດບັ້ງໄຟ ແລ້ວກໍແບບ ອີ່ຫຍັງເຂົາເຈົ້າເອີ້ນ ໃຜຊະນະໃຜແພ້ຈັ່ງຊີ້ ກໍມີແຕ່ເອົາກັນລົງຕົມ ແລ້ວກໍພາກັນຫຼິ້ນມ່ວນໄປແນວນັ້ນນະ. ບໍ່ມີຄືແບບຈັ່ງຄລິບວິດີໂອຝັ່ງໄທເພິ່ນໄດ້ເອົາລົງເນາະທຸກຄົນ ເພາະວ່າເປັນ ມີການແຂ່ງຂັນແບບນັ້ນແບບນີ້ ມີຫຼາຍສິ່ງຫຼາຍຢ່າງແຂ່ງຂັນກັນໄປເນາະທຸກຄົນນະ. ແຕ່ລະຈັງຫວັດ ຈັງຫວັດຕ້ອງໄດ້ມາແຂ່ງຂັນ ຄັນວ່າມີຈັງຫວັດໜຶ່ງຈັດງານບຸນບັ້ງໄຟຂຶ້ນມາຈັ່ງຊີ້ລະທຸກຄົນ. ແລ້ວການແຫ່ຂະບວນບັ້ງໄຟເຂົາກໍແບບຫຼູຫຼາອະລັງການແຮງຫັ້ນນະທຸກຄົນ. ສາວເກດແກ້ວເວົ້າແລ້ວຢາກເຫັນເນາະທຸກຄົນ. ເອົາລະເນາະທຸກຄົນ ຄລິບວິດີໂອນີ້ສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນເນາະທຸກຄົນເນາະ. ຂອບໃຈພີ່ໆ FC ທີ່ຄອມເມັນ ແລ້ວກະໃຫ້ກຳລັງໃຈສາວເກດແກ້ວມາຕະຫຼອດເນາະ. ສ່ວນວ່າພີ່ໆ FC ຄົນໃດຢາກໃຫ້ສາວເກດແກ້ວເຮັດຄລິບວິດີໂອແບບໃດ ກໍສາມາດຄອມເມັນບອກຄລິບວິດີໂອນີ້ໃຕ້ຄອມເມັນເນາະທຸກຄົນເນາະ. ສາມາດບອກໄດ້ວ່າຢາກໃຫ້ເຮັດຄລິບແນວໃດຈັ່ງຊີ້ນະທຸກຄົນເນາະ. ສຳລັບຄລິບນີ້ທຸກຄົນ ຂອບໃຈ.